ສະບາຍດີທ່ານຜູ້ຊົມ, ສະບາຍດີ ແລະ ກາບສະຫວັດດີທັງ FC ຝັ່ງໄທ ແລະ ຝັ່ງລາວ. ມື້ນີ້ບ່າວສົມບູນຢູ່ທີ່ບ້ານແກ້ງຄຶບທ່ານຜູ້ຊົມ. ບ້ານແກ້ງຄຶບເປັນບ້ານຊາຍແດນລະຫວ່າງເມືອງເຊໂປນກັບເມືອງວິລະນະທ່ານຜູ້ຊົມ. ບ້ານແກ້ງຄຶບນີ້ອອກຈາກວິລະມາກະປະມານຢູ່ 10 ຫຼືວ່າ 20 ກິໂລແມັດນີ້ແຫຼະທ່ານຜູ້ຊົມເອີຍ. ອອກຈາກເຊໂປນມານີ້ກະປະມານຢູ່ 15 ກິໂລແມັດ, ແຕ່ວ່າຈາກນີ້ເຂົ້າໄປຫາວິລະປະມານ 20 ກິໂລແມັດເດີ. ເປັນໝູ່ບ້ານທີ່ຢູ່ເຄິ່ງກາງລະຫວ່າງເມືອງເຊໂປນກັບເມືອງວິລະບູລີ, ບ້ານແກ້ງຄຶບນະທ່ານຜູ້ຊົມ. ເປັນບ້ານທີ່ມີທຳມະຊາດງາມ ແລະ ກໍມີວິວງາມອີ່ຫຼີ. ເປັນໝູ່ບ້ານທີ່ແປະກັບແຄມທາງ, ທາງທີ່ອອກມາຈາກເຊໂປນທີ່ຊິເຂົ້າວິລະ. ໃຫຍ່ເດ້ທ່ານຜູ້ຊົມ, ບ້ານນີ້ເດ້ ປະມານຢູ່ 70-80 ຫຼັງຄາເຮືອນພຸ້ນເດ້. ແຕ່ວ່າເປັນບ້ານທີ່ຕັ້ງຢູ່ແບບແຄມທາງ ສັນພູ ລົງອີກຟາກໄປໜ້ອຍໜຶ່ງກໍຕັ້ງຢູ່ເຊກອກເລີຍ. ບ່ອນທຳມາຫາກິນຖືວ່າອຸດົມສົມບູນສຸດເລີຍເດ້. ບ້ານຊົນເຜົ່າບະລູຄືກັນ ບ້ານນີ້ທ່ານຜູ້ຊົມ, ຊົນເຜົ່າບະລູ ແຕ່ວ່າເຂົາເຈົ້າຢູ່ມາໄດ້ດົນໄດ້ນານ ຊິປະມານກວ່າ 100 ກວ່າປີແລ້ວທ່ານຜູ້ຊົມເອີຍ. ເຂົາເຈົ້າຢູ່ເຂດນີ້ນະ ເຮັດໃຫ້ເຂົາເຈົ້າມີເຮືອນປັກຫຼັກໃຫຍ່ ແລ້ວກະມີຖິ່ນມີຖານທີ່ໝັ້ນຄົງ ແລ້ວກະແໜ້ນໜາຖາວອນແລ້ວທ່ານຜູ້ຊົມ. ແຕ່ວ່າການຢູ່ຂອງເຂົາເຈົ້ານີ້ ເຂົາເຈົ້າຈະຂຸດດິນຂຶ້ນໄປເປັນພັກເປັນພັກໄປ ເປັນພັກແລ້ວກໍຕັ້ງເຮືອນໃສ່ ເປັນພັກແລ້ວກໍຕັ້ງເຮືອນໃສ່ ເພາະວ່າມັນເປັນພູທີ່ວ່າມີສອງອ້ອມຂ້າງທາງເດ້. ເບື້ອງນີ້ກໍເປັນພູ ລົງເບື້ອງນັ້ນກໍເປັນນ້ຳເຊກອກ. ບາດນີ້ຖັດມາແລ້ວ ກໍເຮັດໃຫ້ເຂົາເຈົ້ານັ້ນຂຸດດິນນີ້ຂຶ້ນຢູ່ເທິງບ້ານ ປຸກຫຼັງເຮືອນຫັ້ນນະທ່ານຜູ້ຊົມ. ຂຸດດິນເປັນພັກ ພັກແລ້ວຕັ້ງເຮືອນຂຶ້ນເປັນຊັ້ນເປັນຊັ້ນໄປເລີຍ ຄືຈັ່ງທ່ານຜູ້ຊົມເຫັນໃນພາບນີ້ນະ. ສ່ວນຫຼາຍຊົນເຜົ່າບະລູນີ້ ເຂົາເຈົ້າຈະມັກແບບຮັກສາວັດທະນະທຳຮີດເກົ່າຄອງເດີມຂອງເຂົາເຈົ້າໄວ້. ບໍ່ວ່າບ້ານເມືອງຂອງເຂົາເຈົ້າຊິຈະເລີນຂຶ້ນໄປ ຊິເປັນບ້ານໃຫຍ່ສ່ຳໃດກໍຢ່າ ເຂົາເຈົ້າຈະຮັກສາຄວາມເປັນຊົນເຜົ່າບະລູຂອງເຂົາເຈົ້າໄວ້. ເອກະລັກທີ່ສຳຄັນທີ່ສຸດແມ່ນພາສາປາກເວົ້າ. ເຖິງວ່າເຂົາຈະຢູ່ໃກ້ຕົວເມືອງສ່ຳໃດ ແຕ່ພາສາປາກເວົ້າຂອງເຂົາກໍຍັງຮັກສາໄວ້ຍັງຄືເກົ່າ. ສ່ວນໜ້ອຍນະຈະຮູ້ພາສາລາວນະ. ຖ້າວ່າເປັນຄົນລຸ້ນໃໝ່ ຄົນຍຸກໃໝ່ຂຶ້ນມານີ້ ເຂົາເຈົ້າຈຶ່ງສາມາດຮັບຮູ້ໄດ້ເຖິງພາສາລາວ. ແຕ່ວ່າເຂດບະລູເຂດນີ້ນະ ມັນເປັນເຂດທີ່ຫ່າງໄກອອກຈາກຊາຍແດນຫວຽດນາມ. ເຂົາເຈົ້າຈະຮູ້ພຽງແຕ່ສອງພາສາເທົ່ານັ້ນ. ພາສາອັນທີໜຶ່ງ ອັນຫຼັກໆທີ່ເຂົາເຈົ້າຮູ້ສຸດ ເປັນພາສາຊົນເຜົ່າບະລູຂອງເຂົາເຈົ້າເອງ. ແລະ ທີສອງມານີ້ ຖ້າເປັນຄົນຍຸກໃໝ່ລຸ້ນໃໝ່ ກໍຈະຮູ້ພາສາລາວພຽງເລັກນ້ອຍເທົ່ານັ້ນນະ. ວິຖີຊີວິດການເປັນຢູ່ນີ້ ເຮົາສັງເກດລະຫວ່າງຄົນລາວກັບຄົນຊົນເຜົ່ານີ້ ມັນແຕກຕ່າງກັນໂລດທ່ານຜູ້ຊົມ. ເຖິງວ່າເຂົາຈະຢູ່ໃນເມືອງ ຫຼືວ່າເຮືອນຫຼັງໃຫຍ່ສ່ຳໃດກໍຢ່າ, ແຕ່ວິທີການເປັນຢູ່ ການດຳລົງຊີວິດຂອງເຂົານີ້ ເຮົາຈະສັງເກດເຫັນງ່າຍໆ, ການແຕ່ງໂຕກະເບິ່ງງ່າຍໆຄືກັນເດ້. ສ່ວນປະເພດເຮືອນຊານນີ້ ເຂົາເຈົ້າປຸກສ່ວນຫຼາຍກໍຈະເປັນແບບເຮືອນໄມ້, ແຕ່ຖ້າເປັນເຂດບະລູ ເຂດຈຽງຕູບນະທ່ານຜູ້ຊົມ ເຂົາເຈົ້າຈະເຮັດຝາໄມ້ເຫ້ຍ, ແຕ່ເຂດນີ້ເຂົາເຈົ້າຈະເຮັດເຮືອນໄມ້ ແລ້ວກໍມຸງດ້ວຍສັງກະສີ. ໜ້ອຍສຸດທີ່ເຂົາເຈົ້າຈະເຮັດເຮືອນປູນເຮືອນກໍ່ນະ. ທ່ານຜູ້ຊົມສັງເກດເບິ່ງຄວາມສູງຊັນຂອງບ້ານ ນີ້ ເປັນພັກເປັນພັກຂຶ້ນມາເລີຍເດ້. ລົງໄປລຸ່ມສຸດແມ່ນເສັ້ນທາງ, ຂຶ້ນມາທາງນີ້ກະຂຸດຂຶ້ນມາພັກນີ້ກະເຮືອນຫຼັງໜຶ່ງ, ອີກສອງພັກກະເຮືອນຫຼັງໜຶ່ງ. ແຕ່ຍັງບໍ່ສຸດພຽງເທົ່ານີ້, ຂຶ້ນໄປເທິງກໍຍັງມີອີກເຮືອນອີກຫຼັງໜຶ່ງທ່ານຜູ້ຊົມ. ພຸ້ນ ເປັນພັກສູງສຸດຢູ່ເທິງພຸ້ນ. ບ່າວສົມບູນຈະພາທ່ານຜູ້ຊົມຂຶ້ນເທິງພັກເທິງອີກທ່ານຜູ້ຊົມ. ຫຼັງຈາກຍ່າງຂຶ້ນມາແຕ່ຈຸດລຸ່ມນີ້ ຂຶ້ນມານີ້ກໍສູງເຕີບ, ມາຮອດກໍເມື່ອຍພໍສົມຄວນ. ຂຶ້ນມານີ້ກໍມີເຮືອນອີກຫຼັງໜຶ່ງ. ນີ້ມີເຮືອນອີກຫຼັງໜຶ່ງຢູ່ເທິງ ແຕ່ຍັງບໍ່ທັນສຸດ ຍັງມີອີກ ຂຶ້ນໄປເທິງຍັງມີເຮືອນອີກ. ແລ້ວໃຫ້ລາວພາໄປເບິ່ງ ເຮືອນຈັກຫຼັງຢູ່ເທິງ? ຍັງສາມສີ່ຫຼັງບໍ່? ໂຕນີ້ອາດຊິເປັນພັກອີກພັກໜຶ່ງ ພັກສູງສຸດເລີຍໂຕນີ້. ຂຶ້ນໄປນີ້ມີເຮືອນປະມານສາມຫຼັງ. ຈຸດນີ້ເປັນຈຸດທີ່ສູງສຸດ ຂຶ້ນມາແລ້ວຈະເຫັນເຮືອນອີກສາມຫຼັງເທິງ ສາມສີ່ຫຼັງ. ນີ້ຫຼາຍເຕີບເດ້ທ່ານຜູ້ຊົມ. ບໍ່ ຈຸດນີ້ຖືວ່າເປັນຈຸດສູງສຸດເລີຍບໍ່? ແມ່ນລະ ຂອງບ້ານນີ້ເນາະ. ບ້ານນີ້ຈັກປີແລ້ວ ເຈົ້າຕັ້ງໄດ້ບໍ່ຮອດ 100 ປີແລ້ວ? 145 ຫຼັງເຮືອນ. ໂອ້ ລາວຕອບບໍ່ຖືກຄຳຖາມຜູ້ໃດທ່ານຜູ້ຊົມ ລາວບໍ່ຄ່ອຍຮູ້ປານໃດ. ອັນນີ້ເຮືອນຄົວຕິນີ້? ໂອ້ ບັນຊວນ ບັນຊວນ ຕົ້ມຫຍັງຫັ້ນນະ? ຕົ້ມໜໍ່ໄມ້ ຕົ້ມໜໍ່ໄມ້. ຢູ່ຜູ້ດຽວບໍ່? ຢູ່ກັບລູກ. ເຮືອນຄົວຊື່ຕິນີ້? ບໍ່ແມ່ນເຮືອນໃຫຍ່ ເຮືອນຄົວເນາະ. ນີ້ເຮືອນໃຫຍ່ແມ່ເຖົ້າ. ສ່ຳນີ້ແຫຼະ. ເບິ່ງວິຖີຊີວິດການເປັນຢູ່ ຄວາມແຕກຕ່າງກັບຄົນລາວກໍຈະແຕກຕ່າງກັນ ຄືດັ່ງບ່າວສະບູນເວົ້ານະທ່ານຜູ້ຊົມ. ຖືວ່າສູງສຸດພຽງນີ້ເນາະ. ຍັງໄປຮອດໃສບາດນີ້? ໂຕນັ້ນມີທາງລົງອີກແມ່ນບໍ່? ນີ້ ລາວພາຂຶ້ນມາເບິ່ງຈຸດສູງສຸດ ເບິ່ງວິວຈຸດສູງສຸດຂອງບ້ານເລີຍບັດນີ້. ນີ້ທ່ານຜູ້ຊົມ ເປັນຈຸດສູງສຸດ ເປັນຈຸດຊົມວິວຂອງບ້ານແກ້ງກຶບ ບ້ານແກ້ງກຶບເນາະ. ຈຸດນູນສູງສຸດນີ້ ມີເຮືອນສາມຫຼັງ. ອັນນີ້ແມ່ນຫຼັງເຮືອນຄົວ ເຂົາເຈົ້າຊື່ ເຂົາເຈົ້າຈັ່ງວ່າເປັນຫຼັງທີສີ່ ເປັນເຮືອນຄົວ. ນີ້ບໍ່ລູກສາວນະ? ໄປໃສອະ ຈວຍໃສຊະ? ຈວຍເມື່ອຍ ນອນ ເບະບໍ່? ເຮັດຫຍັງແຕ່ລະມື້? ໄປເຮັດສວນຢາງບໍ່? ໂດຍ. ປີນີ້ ຊຸດນີ້ບໍ່ໄດ້ໄປມື້ນີ້? ຝົນຕົກ. ໄດ້ ຝົນຕົກແລ້ວເຂົາບໍ່ໃຫ້ເຮັດ. ເຮັດນຳຫວຽດບໍ່? ເຮັດນຳຈີນ. ໄດ້ເດືອນເທົ່າໃດເຮັດສວນຢາງ? ເດືອນໜຶ່ງ 4 ລ້ານ. 4 ລ້ານ ທັງຜົວທັງເມຍໄດ້ 8 ລ້ານ? ບໍ່ ບໍ່ ລວມໝົດ ລວມໝົດ ລວມທັງຜົວທັງເມຍໄດ້ 4 ລ້ານ. ໂດຍ. ຍັງຄືໄດ້ໜ້ອຍແທ້. ໄດ້ຫຼາຍແລ້ວ ແຕ່ມັນບໍ່ໄດ້ເດ້. ບັດເຂົາຢູ່ລຸ່ມເຂົາຄືວ່າໄດ້ 7-8 ລ້ານ. ບໍ່ໄດ້ແລ້ວ ເຂົາໃສ່ຢາເດ້. ຢາງ ອີງຕາມນ້ຳຢາງບໍ່ ອອກຫຼາຍອອກໜ້ອຍບໍ່? ອີງຕາມນ້ຳຢາງ ໄດ້ຫຼາຍໄດ້ໜ້ອຍ. ເຮົາຂູດໄດ້ຫຼາຍມັນໄດ້ຫຼາຍເນາະ. ໂດຍ. ຄຸ້ມກິນຢູ່ບໍ່ 4 ລ້ານ? ໂອ້ຍ ຮະ? ຊື້ເຂົ້າກິນບໍ່? ໂດຍ. ບໍ່ໄດ້ເຮັດໄຮ່ເຮັດສວນ ເຮັດຢູ່ບໍ່? ບໍ່. ມີລູກນ້ອຍຈັກຄົນລະລູກນີ້? ສາມຄົນ. ສາມຄົນ. ແມ່ເຖົ້າຢູ່ນຳເນາະ. ເອົາ ທ່ານຜູ້ຊົມ ຊິພາໄປເບິ່ງຈຸດທາງຂ້າງອີກ ໝ່ອງເຂົາເຈົ້າຈຸດຊົມວິວ. ມາເບິ່ງຈຸດຊົມວິວອີກເບື້ອງນີ້ອີກ ທ່ານຜູ້ຊົມ. ມັນເປັນຈຸດທີ່ສູງສຸດ ເຮົາຈະຢືນເຫັນມຸມ 360 ເຫັນເບິດເລີຍ ມຸມນີ້. ນີ້ທ່ານຜູ້ຊົມ ນີ້ກໍເປັນຈຸດຊົມວິວອີກຈຸດໜຶ່ງ ຈະເຫັນເບິດ. ເບື້ອງນີ້ຈະເປັນສວນໄມ້ບິກ ເຂົາເຈົ້າປູກ ນີ້ສວນໄມ້ບິກ. ສ່ວນຫຼາຍປະຊາຊົນເຂດນີ້ຈະປູກໄມ້ບິກ ເຮັດໄຮ່ເຮັດນາ ສ່ວນຫຼາຍບໍ່ມີດອກທ່ານຜູ້ຊົມ ເປັນພູສູງ ແລະຈະບໍ່ມີນາ ໄຮ່ນີ້ກໍບໍ່ໄດ້ເຮັດ ເພາະວ່າເຂົາເຈົ້າປູກໄມ້ບິກ. ຢືນຈຸດນີ້ເຮົາຈະສາມາດເຫັນເສັ້ນທາງຢູ່ລຸ່ມໄດ້. ອັນນີ້ແມ່ນເສັ້ນທາງ ທີ່ລົດແລ່ນອອກມາຈາກເມືອງວິລະເດີທ່ານຜູ້ຊົມ ເປັນລົດຂົນສົ່ງ ຫຼືວ່າລົດບໍລິສັດທີ່ຂຸດຄົ້ນບໍ່ຄຳນັ້ນແຫຼະ ແລ່ນອອກມາທາງນີ້. ເຮົາຈະຢືນຈຸດນີ້ຈະເຫັນເສັ້ນທາງ ມາແລ່ນມາອອກມາແຕ່ວິລະ ເພື່ອຈະເຂົ້າເມືອງເຊໂປນເດີ ຈຸດນີ້ນະທ່ານຜູ້ຊົມ. ຢືນຈຸດມຸມສູງລະເຫັນວິວງາມໆ ທ່ານຜູ້ຊົມເອີຍ. ຖ້າວ່າເຮົາມີໂດຣນມາປ່ອຍເບິ່ງພູ ແລ້ວກໍເບິ່ງເສັ້ນທາງທີ່ລົດແລ່ນນະ ຈະເຫັນຄວາມງາມແບບເຕັມໆປ່ຽມ ແບບສຸດຍອດເລີຍ. ເອົ້າ ເປັນຈັ່ງໃດທ່ານຜູ້ຊົມ ສຳລັບບ້ານແກ້ງກຶບນີ້ ວິວນີ້ງາມສົມຊື່ເນາະທ່ານຜູ້ຊົມ. ແຕ່ວ່າຄລິບນີ້ບ່າວສົມບູນກໍຂໍຝາກໄວ້ເທົ່ານີ້ກ່ອນເດີທ່ານຜູ້ຊົມ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຈັ່ງຊັ້ນແລ້ວ ບ່າວສົມບູນຈະຂໍຝາກຄລິບນີ້ໄວ້ຢູ່ທີ່ບ້ານແກ້ງກຶບ. ເຈີກັນໃໝ່ຄລິບໜ້າ. ຂໍຂອບໃຈ.